S'il te plaît. S'il te plaît, ça va, mais le de suite, ça va pas. Maman, s'il te plaît. On les donne quand on veut. Et moi, je veux à 18 heures. ແຕ່ວ່າລະ Happy ທີ່ສຸດ ແຕ່ວ່າມັນໃຫຍ່ ເຫັນທຸກບ່ອນເລີຍ. Pas le petit parc. Non, là, c'est un grand parc. Avec plein d'enfants partout, des jeux pour sauter, pour toboggan. Comme ຫຼວງພະບາງລະ. Je veux y aller maintenant. Non, maintenant, on rentre à la maison. Katisha, c'est pas maintenant. Tu veux pas aller au petit parc ? Non, on vient de te dire non, Dani. Tiens, Non, on rentre à la maison. Plus tard, il pose la question. Et ça suffit, oui. Niveau concentration, t'es pas au point, toi, hein. À côté du bateau. Il y a pas d'eau. Pas maintenant. Demain, il y a école encore. Oui, c'est vrai, on rentre à la maison très fatigué. Demain, c'est le dernier jour d'école. Après week-end. Allez, après week-end, c'est Avance, papa. Il y a une voiture devant. Hello. Oh. J'ai fait quoi ? J'ai mis monte dessus ? Oui. Ça marche pas, ça. Monte. Monte. Tout de suite. Toi, tu vas te calmer avec tes tout de suite. Sinon, tu vas prendre mon pied au cul tout de suite. ສະບາຍດີທຸກຄົນ ມາເຈີກັນອີກແລ້ວ. ທັກທາຍສະບາຍດີທຸກຄົນ. ມື້ນີ້ເປັນມື້ສຸດທ້າຍທີ່ເດັກນ້ອຍຊິໄປໂຮງຮຽນ ກໍຄືຫຼັງຈາກນີ້ກະພັກ 2 ອາທິດທຸກຄົນເອີຍ ເປັນມື້ພັກອີກແລ້ວ. ຄືວ່າຫັ້ນແຫຼະ ຢູ່ຝຣັ່ງເສດລະມີວາກອງຫຼາຍກາຍ ມີມື້ພັກຕະຫຼອດ. ຫັ້ນແຫຼະ ກໍວາກອງໂຕນີ້ເປັນວາກອງຄັ້ງທຳອິດຂອງປີນີ້ ຂອງສົກຮຽນປີ 2005 ເຂົ້າຫາ 2006 ວ່າຊັ້ນຊະ. ວາກອງໂຕນີ້ກໍຊິມີ 2 ອາທິດ ກໍຄືວ່າວາກອງໂຕນີ້ມີຊື່ວ່າວາກອງເດີຕູຊັງທຸກຄົນ. ສາວຕິກບໍ່ຮູ້ຊິແປເປັນລາວວ່າຈັ່ງໃດ ເພາະວ່າສາວຕິກຊອກເບິ່ງກູເກີນ ມັນບໍ່ມີ. ສາວຕິກແປເປັນພາສາລາວມັນບໍ່ມີ ສາວຕິກແປເປັນພາສາໄທ ເຂົາເຈົ້າບອກວ່າ ອັນ ມື້ພັກນັກບຸນວ່າຊັ້ນ. ສາວຕິກກໍເລີຍບໍ່ຮູ້ຊິເວົ້າຈັ່ງໃດ. ຫັ້ນແຫຼະ ເຂົາວ່າວາກອງ ເຮົາກໍວາກອງ ເຂົາຢຸດ ເຮົາກໍໄດ້ຢຸດນຳເຂົາແນວໃດ. ຫັ້ນແຫຼະ ກໍສະຫຼຸບແລ້ວວາກອງໂຕນີ້ກໍມີ 2 ອາທິດ ເລີ່ມຕັ້ງແຕ່ວັນທີ 18 ເດືອນ 10 ຮອດວັນທີ 3 ເດືອນ 11 ທຸກຄົນເອີຍ 2 ອາທິດເຕັມໆ. 2 ອາທິດນີ້ສາວຕິກກໍຊິຢູ່ກັບລູກຄືເກົ່າ ກໍຄືວ່າແຫຼະ ແບບຕອນນີ້ຜົວສາວຕິກກໍຢຸດວຽກແລ້ວເດ້ທຸກຄົນ ຊ່ວຍກັນລ້ຽງລູກ ແບບສາວຕິກບໍ່ຢາກລົງທະບຽນໃຫ້ລູກໄປຢູ່ຊ່ອງນະທຸກຄົນ ມັນເສຍເງິນຫຼາຍ. ກໍຄືວ່າໃນຊ່ວງທີ່ບໍ່ໄດ້ເຮັດວຽກນີ້ ປະຢັດໄດ້ກໍຊິປະຢັດກ່ອນ ເພາະວ່າລ້ຽງລູກກໍຊິລ້ຽງເອງ ເອົາໄດ້ຊະ. ກໍບໍ່ມີຫຍັງດອກ ໄປຊ່ອງກໍມີກິດຈະກຳ ກໍບາງມື້ກໍເປັນກິດຈະກຳຢູ່ທາງໃນ ບາງມື້ກໍເປັນກິດຈະກຳອັນເອົາດໍຊີ້ນະທຸກຄົນເອີຍ. ມັນກະທຸກໆກິດຈະກຳເຮົາກໍສາມາດເຮັດກັບລູກເຮົາໄດ້ຊີ້ນະ. ກໍເລີຍສາວຕິກກໍເລີຍບໍ່ໄດ້ລົງທະບຽນ. ປີນີ້ໝົດປີສາວຕິກຊິບໍ່ລົງທະບຽນໃຫ້ລູກໄປຊ່ອງໄທແຄ. ແຕ່ກໍກຳລັງຄິດຢູ່ກ່ຽວກັບລູກຊາຍ ຢາກລົງທະບຽນ ຢາກຊອກບ່ອນຮຽນກ່ຽວກັບປ້ອງກັນຕົວເອງທຸກຄົນ ບໍ່ວ່າຊິເປັນຈູໂດ ຫຼືວ່າອັນຊົກມວຍນະ ເທຄວນໂດຊີ້. ສາວຕິກເວົ້າບໍ່ຖືກກໍຂໍໂທດຂໍອະໄພທຸກຄົນ. ຫັ້ນແຫຼະ ເວົ້າພາສາບ້ານໆເຮົາກໍຢາກໃຫ້ລູກມີວິຊາປ້ອງກັນຕົວ ບໍ່ວ່າຊິເປັນຊົກມວຍຫຍັງໆຊີ້ນະທຸກຄົນເອີຍ. ແຕ່ວ່າຕອນນັ້ນ 1 ເດືອນທີ່ຜ່ານມາ ຜົວສາວຕິກເຮັດວຽກທຸກຄົນ ແລ້ວກໍເລີຍແບບມີແລ້ວບ່ອນຮຽນ ແຕ່ວ່າເຮົາບໍ່ມີເວລາໄປສົ່ງລູກເດ້ທຸກຄົນ. ຜົວເຮັດວຽກຕັ້ງແຕ່ 9 ໂມງເຊົ້າຮອດ 9 ໂມງແລງ ມັນກໍເລີຍຍາກ. ແຕ່ວ່າຕອນນີ້ໜ້າຈະສະບາຍແດ່ ເພາະວ່າເຄວິນຢຸດວຽກລະ ກໍເລີຍແບບວ່າຊິຊອກເວລາ. ທຸກຄົນ ສຽງສາວຕິກກໍຊິແຫບໆໆເດ້ ເພາະວ່າສາວຕິກເຈັບຄໍ ເຈັບຈະມູກ ເຈັບຄໍ. ຕອນນີ້ກຳລັງເປັນຫວັດລົງຄໍ ສຽງກໍເລີຍຊິເປັນແຫບໆແຊບໆແດ່. ປົກກະຕິສາວຕິກເປັນຄົນສຽງແຫບສຽງແຫຼມຢູ່ແລ້ວ ແຕ່ເວລາເຈັບຄໍລະແຮງຮ້າຍທຸກຄົນເອີຍ. ແຕ່ກໍຖືວ່າເປັນຄົນເວົ້າສຽງດັງຟັງຊັດຢູ່ດອກລາວທຸກຄົນ. ຫັ້ນນີ້ລະມັນກໍເລີຍຢ້ານທຸກຄົນຊິເບື່ອ ລະຟັງສຽງຊິເຈັບຫູ ເປີດສຽງຄ່ອຍໆເອົາເດີ. ຫັ້ນແຫຼະ ຊ່ວງ 2 ອາທິດທີ່ພັກຜ່ອນກໍບໍ່ຮູ້ຊິໄດ້ເຮັດຄລິບວິດີໂອບໍ່. ສ່ວນຫຼາຍກໍຊິບໍ່ມີເວລາເຮັດຄລິບວິດີໂອດອກ ມີກໍຊິສະເພາະທີ່ເວລາທີ່ສາວຕິກໄປຮຽນຂັບລົດທຸກຄົນເອີຍ. ເວລາຍ່າງໄປຖ້າອັນຄົນສອນຂັບລົດຊີ້ແຫຼະ. ຖ້າຢູ່ບ້ານໜ້າຈະບໍ່ມີເວລາ ມີກໍແຕ່ຊິເຮັດຄລິບ ແລ້ວກໍຊິມາພາກເອົາແບບນີ້. ແຕ່ກໍບໍ່ຮູ້ ຊິພະຍາຍາມເຮັດຄລິບ ເພາະສາວຕິກກໍຢາກໂພສຄລິບລົງທຸກມື້ທຸກມື້ຊີ້ແຫຼະທຸກຄົນເອີຍ. ເພາະວ່າກ່ອນທີ່ສາວຕິກຊິຜ່ານກົດຢູທູບບໍ່ໄດ້ແມ່ນຂອງງ່າຍທຸກຄົນເອີຍ. ຕອນນີ້ສາວຕິກບໍ່ໄດ້ເງິນຈາກຢູທູບຫຍັງດອກທຸກຄົນ ແຕ່ວ່າສາວຕິກກໍແບບບໍ່ຢາກເລີ່ມຕົ້ນໃໝ່ຊີ້ແຫຼະ ບໍ່ໄດ້ມີຄົນຕິດຕາມຫຼາຍ ບໍ່ໄດ້ມີວິວຫຼາຍ ແລ້ວມັນກໍເລີຍບໍ່ໄດ້ເງິນບໍ່ໄດ້ອີ່ຫຍັງນັ້ນແຫຼະ. ແຕ່ກໍສາວຕິກກໍບໍ່ທໍ້ດອກ ກໍຊິເຮັດໂພສລົງຕໍ່ໄປ ກໍຄືວ່າລະມັນມີຄວາມໝາຍ. ຄລິບວິດີໂອລະບາງທີສາວຕິກກໍມາເບິ່ງຊີ້ ມັນສຸດຍອດເລີຍທຸກຄົນເອີຍ. ແບບສາວຕິກກັບມາເບິ່ງຄລິບເກົ່າຕົວເອງເມື່ອຫຼາຍປີຫຼັງ ມາເບິ່ງລູກ ມາເບິ່ງຕອນຕົວເອງໝັ້ນໂລຊີ້ ມັນກໍເລີຍແບບຮູ້ສຶກວ່າ ໂອເຄ ເຮົາບໍ່ຈຳເປັນ ຖ້າບໍ່ໄດ້ເງິນກໍບໍ່ເປັນຫຍັງ ເຮົາກໍແຄ່ກັບມາເບິ່ງ. ບາງມື້ລະທຸກຄົນ ລູກຂອງສາວຕິກກວດຢາກເບິ່ງທີວີ ສາວຕິກກໍເປີດຢູທູບຕົວເອງໃຫ້ເບິ່ງໄດ໋ ເປີດເວລາເຂົາເປັນເດັກນ້ອຍໃຫ້ເຂົາເບິ່ງ. ມັນກໍເລີຍວ່າມີຄວາມໝາຍຫຼາຍວ່າຊັ້ນຊະ. ເຖິງວ່າເຮົາບໍ່ໄດ້ເງິນຈາກຢູທູບຫຼາຍ ແຕ່ກໍບໍ່ເປັນຫຍັງ ເຮົາກໍຊິເອົາໄວ້ເບິ່ງ. ມັນກໍຖືວ່າໂອເຄ ເປັນແບບ ເປັນເມມໂມຣີກາດໃຫ້ເຮົາວ່າຊັ້ນຊະ ເພາະໂທລະສັບທຸກໆເທື່ອທີ່ສາວຕິກເຮັດຄລິບວິດີໂອ ເຮົາກໍລົບຖິ້ມເດ້ທຸກຄົນ ມັນກໍເລີຍຍາກ. ເຟສບຸກກໍຄືກັນ ເຟສບຸກກັບອັນຢູທູບ ແຕ່ເຟສບຸກເຮົາກໍມາເລື່ອນໆ ຢູທູບເວລາເຮົາເສີດອັນຊື່ຄລິບ ເຮົາກໍເຫັນຊີ້ນະ ມັນກໍເລີຍງ່າຍເດ້. ຫັ້ນແຫຼະ ກໍເລີຍເຮັດຄລິບ ຢາກໂພສລົງທຸກມື້ທຸກມື້ຊີ້ນະ. ຕອນນີ້ເພາະວ່າສາວຕິກກໍຜ່ານກົດຢູທູບແລ້ວເນາະ ຕອນນັ້ນກ່ອນຊິຜ່ານກົດຢູທູບແນວໃດ ຕ້ອງມີຄົນເບິ່ງຈັກຊົ່ວໂມງທຸກຄົນ 4000 ຊົ່ວໂມງຊີ້ວ່າ ຕ້ອງມີຄົນຕິດຕາມຈັ່ງຊັ້ນຈັ່ງຊີ້ເດ້. ເຮົາເຮັດຜ່ານ ເຮົາກໍເລີຍບໍ່ຢາກເລີ່ມຕົ້ນໃໝ່ວ່າຊັ້ນຊະ. ຫັ້ນແຫຼະ ກໍເລີຍວ່າພະຍາຍາມໂພສຄລິບລົງທຸກມື້ທຸກມື້ທຸກຄົນເລີຍ ເພາະວ່າບໍ່ຢາກເລີ່ມຕົ້ນໃໝ່ອີກ ເພາະວ່າເຮົາຜ່ານກົດລະ ຖ້າແບບຕອນນີ້ເຮົາກໍມີວຽກ ກໍວ່າມີແຕ່ວ່າໂພສຄລິບລົງ ໂພສຄລິບລົງຈັ່ງຊີ້ນະທຸກຄົນ. ຖ້າວ່າຄລິບໃດມັນແຕກຈັ່ງຊີ້ລະ ມັນກໍແບບ ຖ້າຄລິບໃດມັນມີການມອງເຫັນຫຼາຍ ເຮົາກໍໄດ້ເງິນຈັ່ງຊີ້ນະ. ມີແຕ່ເຮັດວຽກລົງ ແລ້ວກໍຖ້າໄດ້ເງິນຊື່ໆຈັ່ງຊີ້ນະ. ຫັ້ນແຫຼະ ອີກຢ່າງໜຶ່ງກໍການເຮັດຢູທູບ ເຮັດໃຫ້ສາວຕິກແບບບໍ່ຄຽດຫຼາຍທຸກຄົນ ແບບຄືວ່າສາວຕິກເປັນຄົນແບບໂລກຊຶມເສົ້າຈັ່ງຊີ້ນະທຸກຄົນ. ບາງທີມີຫຍັງສາວຕິກກໍບໍ່ໄດ້ເວົ້າກັບຜົວຟັງໝົດເດ້ທຸກຄົນ. ບາງທີມີເລື່ອງອັນແບບອັນບໍ່ສະບາຍໃຈກ່ຽວກັບຄອບຄົວຂອງສາວຕິກຈັ່ງຊີ້ນະ ກ່ຽວກັບພໍ່ກັບແມ່ຈັ່ງຊີ້ ສາວຕິກກໍບໍ່ໄດ້ບອກໃຫ້ຜົວຟັງໝົດເດ້ທຸກຄົນ. ສາວຕິກບໍ່ຢາກເອົາບັນຫາຄອບຄົວຂອງສາວຕິກມາໃສ່ອັນຄອບຄົວຂອງສາວຕິກກັບຜົວຊີ້ນະທຸກຄົນ. ບໍ່ຊ່າງຊິເວົ້າຈັ່ງໃດ ກໍແບບ ກໍເລີຍບາງທີເຮົາກໍບໍ່ໄດ້ເວົ້າແຫຼະ ແຕ່ກໍໂຊກດີທີ່ມີຢູທູບໃຫ້ສາວຕິກໄດ້ລະບາຍມາເວົ້າສູ່ທຸກຄົນຟັງ. ແຕ່ກໍຄືວ່າບາງທີສາວຕິກເວົ້າໄປກໍບາງທີກໍຊິບໍ່ຖືກໃຈຫຼາຍໆຄົນເນາະ ເພາະວ່າສາວຕິກຊິເປັນຄົນເວົ້າແບບຕົງຈັ່ງຊີ້ນະ ເວົ້າຕົງໆ ແລ້ວມີຫຍັງກໍເວົ້າຈັ່ງຊີ້ນະ ແລ້ວກໍບໍ່ອ້ອມຄ້ອມຫຼາຍ. ແລ້ວກໍເປັນຄົນວ່າເລົ່າເລື່ອງແບບອັນ ເວລາສົມມຸດຄລິບນີ້ຊິວ່າເລົ່າເລື່ອງໜຶ່ງ ແລ້ວສ່ວນຫຼາຍມັນໄປຫຼາຍເລື່ອງນະ. ສາວຕິກເປັນຄົນແນວນີ້ນະ ເວົ້າເລື່ອງບໍ່ເຄີຍຈົບ ແຕ່ມັນມີຫຼາຍເລື່ອງນຳກັນ. ບໍ່ຊ່າງເລົ່າເລື່ອງ ອາຊິບອກຊິເວົ້າຈັ່ງ ເວົ້າບໍ່ຊ່າງກໍບໍ່ໄດ້ ກໍເຄີຍເປັນນຳເບີ 1 ຢູ່ໃນຫ້ອງເນາະ ເປັນ ປ.1 ເປັນອັນ ແມ່ນລະ ປ.1 ຫວາ ເປັນທີ 1 ຢູ່ໃນຫ້ອງເດ້ທຸກຄົນ. ບໍ່ວ່າຊິເລົ່າເລື່ອງ ອັນຂຽນແຕ່ງນິທານນະຊິ ນັ້ນແຫຼະ. ກໍເລີຍເວລາມາເຮັດຈັ່ງຊີ້ລະ ບາງທີມັນກໍວຸ່ນວາຍ ຄືວ່າລະຄົນເຮົາກໍແກ່ຕົວທຸກວັນ ມັນກໍປ່ຽນໄປທຸກມື້. ຊຸມື້ນີ້ສາວຕິກກໍສັບສົນວຸ່ນວາຍພາສາລາວທຸກຄົນເອີຍ ຢູ່ໃນຫົວສາວຕິກບໍ່ຮູ້ຊິເອົາພາສາຫຍັງລະ ເພາະວ່າຕອນນີ້ອັນພາສາຝຣັ່ງເສດສາວຕິກມາກົບເກື່ອນພາສາອັງກິດສາວຕິກໝົດລະເດ້ທຸກຄົນ. ຕອນນີ້ກໍເວົ້າໄດ້ເຕັມປາກເຕັມຄຳວ່າພາສາຝຣັ່ງເສດເກັ່ງກວ່າພາສາອັງກິດ. ຕອນມາຢູ່ຝຣັ່ງເສດໃໝ່ໆເນາະ ກໍຄືວ່າເຮົາເຄີຍຮຽນພາສາອັງກິດມາເດ້ທຸກຄົນ ເຄີຍເຮັດວຽກຢູ່ເບເກີຣີ ເຄີຍເຮັດວຽກຢູ່ສະຖານທີ່ອັນບ່ອນມີຝຣັ່ງ ເຄີຍໄປຮຽນພາສາອັງກິດແລ້ວ ຕອນມາຝຣັ່ງເສດ ຕອນອັນຮູ້ຈັກຜົວໃໝ່ໆ ວ່າຊັ້ນຊະທຸກຄົນ ສາວຕິກກໍເວົ້າພາສາອັງກິດກັບຜົວເດ້ ແຕ່ວ່າໂຊກດີແດ່ ຜົວສາວຕິກລາວບໍ່ມັກເວົ້າ ລາວເວົ້າພາສາລາວ ເພາະວ່າຢາກຝຶກພາສາລາວ. ແຕ່ຊຸມື້ນີ້ ໂອ້ຍ ຕາຍເນາະ ພາສາອັງກິດເນາະ ຄິດລະຄິດອີກບໍ່ອອກ. ຫັ້ນແຫຼະ ເພາະວ່າພາສາຝຣັ່ງເສດມັນຍາກອີ່ຫຼີທຸກຄົນ ຍາກອີ່ຫຼີອີ່ຫຼໍນີ້ແຫຼະ. ແຕ່ຊຸມື້ສາວຕິກກໍໄປຕາມເປັນຕາມເກີດຕາມຕາຍ ຮຽນກັບລູກ ຮຽນກັບຜົວເຮົາ ສາວຕິກເບື່ອແລ້ວ ແລ້ວຮູ້ສຶກທໍ້ແລ້ວ ມັນຍາກໄກ ຍາກແລ້ວກໍບໍ່ຢາກຮຽນທຸກຄົນ ຮູ້ບໍ່? ເພາະວ່າມີຫຼາຍຢ່າງຢູ່ໃນຫົວນະ ຊິໄປຮຽນຂັບລົດແດ່ ແລ້ວກໍຮຽນພາສາແດ່ ກໍເລີຍວຸ່ນວາຍ. ຢ່າແຫຼະ ຊຸມື້ນີ້ກໍສາມາດເອົາຕົວລອດໄດ້ແລ້ວທຸກຄົນເອີຍ. ຍັງມີຜົວຊ່ວຍເຮັດບັດເຮັດໃບເອກະສານໃຫ້ຜົວຈັດການ. ບາງຄົນກໍຊິເວົ້າເນາະ ໂອ້ຍ ບໍ່ເຮັດຄົນດຽວ ຖ້າບໍ່ມີຜົວລະຊິອັນເຮັດຈັ່ງໃດ? ສຳລັບສາວຕິກ ສາວຕິກບໍ່ໄດ້ຄິດຮອດຈຸດນັ້ນທຸກຄົນ. ສາວຕິກເປັນຄົນທີ່ບໍ່ໄດ້ຄິດວ່າ ໂອເຄ ເລີກກັບຜົວ ຖ້າເລີກກັບຜົວຈັ່ງຊັ້ນຈັ່ງຊີ້ ບໍ່ ສາວຕິກບໍ່ຢາກຄິດແບບຄວາມຄິດພວກນີ້ ລະບໍ່ຢາກຄິດເດ້ທຸກຄົນ. ຕອນນີ້ມີຄວາມສຸກ ຢູ່ນຳກັນມີຄວາມສຸກ ກໍເລີຍໂອເຄ ມີຄວາມສຸກເຕັມທີ່. ບໍ່ໄດ້ຄິດວ່າ ໂອເຄ ຖ້າມື້ໃດມື້ໜຶ່ງຜົວບໍ່ຢູ່ ຜົວຕາຍ ຫຼືວ່າເລີກກັບຜົວ ສາວຕິກບໍ່ຢາກເວົ້າຊີ້ ມັນຖ້າເວົ້າແລ້ວມັນມາບັ່ນທອນຈິດໃຈຕົວເອງຈັ່ງຊີ້ນະທຸກຄົນ ມັນບໍ່ມັກ ມັນເປັນເນກາທີບ ມັນເປັນທາງລົບເຫຼືອເກີນ ສາວຕິກກໍເລີຍບໍ່ໄດ້ເວົ້າ. ຫັ້ນແຫຼະ ບາງຄົນທີ່ມາເບິ່ງຄລິບວິດີໂອສາວຕິກກໍຊິຄິດວ່າສາວຕິກແບບບໍ່ມີຈຸດໝາຍປາຍທາງອີ່ຫຍັງແມ່ນບໍ່? ກໍແມ່ນອີ່ຫຼີທຸກຄົນ. ຫັ້ນແຫຼະ ສາວຕິກບໍ່ໄດ້ເບິ່ງ ບໍ່ໄດ້ມີลู่ທາງອີ່ຫຍັງດອກທຸກຄົນ. ສາວຕິກຊີວິດປະຈຳ ຢູ່ກັບຜົວຮັກກັນດີທຸກຄົນນີ້ ຮັກກັນ ຢູ່ນຳກັນ 40 ປີລະ ຮັກກັນແທ້ຮັກກັນວ່າ ລະມີລູກລະແຮ່ງໃຫ້ມີຄວາມຜິດຊອບນຳກັນ ລະກະຊຸມື້ນີ້ບໍ່ມີເວລາຖຽງກັນທຸກຄົນເອີຍ ບໍ່ມີເວລາ ເວລາຊິລົມກັນກໍບໍ່ມີແລ້ວຊຸມື້ນີ້ ເວົ້າແຕ່ເລື່ອງລູກ. ຜົວກໍຢາກນ້ອຍໃຈເດ້ມື້ນີ້ ເພາະວ່າບາງທີເຮົາກໍແບບຢາກໄປທ່ຽວໃສສອງຄົນຈັ່ງຊີ້ນະ ແຕ່ສາວຕິກລະບໍ່ຢາກໄປໄກ. ຜົວເພິ່ນກໍຊວນ ໂອ້ ເຮົາໄປທ່ຽວບໍ່ ເອົາອັນລູກໄປຝາກໄວ້ອັນລູກສາວ ຫຼືວ່າແມ່ຍ່າບໍ່ຊີ້ນະ ຢາກໄປເຊົ່າໂຮງແຮມ ຫຼືວ່າໄປເຊົ່າໂຮງແຮມບ້ານພັກຢູ່ຊີ້ນະ ໄປທ່ຽວອັນເມືອງໄກໆນີ້ ໄປນອນໂຮງແຮມ ຍ້າຍແບບປ່ຽນສະຖານທີ່ອີ່ຫຍັງໆຊີ້ນະທຸກຄົນ. ຜົວສາວຕິກຊວນຕະຫຼອດ ແຕ່ວ່າສາວຕິກລະແບບ ເປັນຄົນຄິດຫຼາຍທຸກຄົນເນາະ. ສາວຕິກຊິເປັນຫ່ວງ ໄປທ່ຽວສາວຕິກກໍຊິບໍ່ແຮັບປີ ສາວຕິກວ່າ ເພາະວ່າສາວຕິກຊິເປັນຫ່ວງລູກວ່າຊີ້ນະ ຊິຄິດຮອດລູກ ກໍເລີຍວ່າຫັ້ນແຫຼະ ຜົວລາວກໍນ້ອຍໃຈ.